ສະຫະກອນສິນເຊື່ອ ແລະ ເງິນຝາກປະຢັດນາກາຍ ເມືອງນາກາຍ ແຂວງຄຳມ່ວນ ສືບຕໍ່ເຕີບໂຕ ສ້າງຄວາມໝັ້ນຄົງທາງການເງິນໃຫ້ແກ່ຊຸມຊົນ. ສະຫະກອນສິນເຊື່ອ ແລະ ເງິນຝາກປະຢັດນາກາຍ SCU ນາກາຍ ໄດ້ສືບຕໍ່ພັດທະນາຢ່າງໝັ້ນຄົງ ນັບແຕ່ກໍ່ຕັ້ງເປັນຕົ້ນມາ, ໂດຍມີເປົ້າໝາຍສ້າງໂອກາດໃນການເຂົ້າເຖິງແຫຼ່ງທຶນ, ສົ່ງເສີມການອອມ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນໃນເຂດນາກາຍ. ໃນຫວ່າງບໍ່ດົນມານີ້, ຄະນະທີມງານໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼື ໂຄງການແກມຊິວ ໄດ້ລົງພື້ນທີ່ເກັບກຳຂໍ້ມູນທີ່ສະຫະກອນສິນເຊື່ອ ແລະ ເງິນຝາກປະຢັດນາກາຍ ເມືອງນາກາຍ ແຂວງຄຳມ່ວນ. ຕະຫຼອດໄລຍະຜ່ານມາ, ສະຫະກອນໄດ້ຂະຫຍາຍການດຳເນີນງານຈາກ 16 ບ້ານ ມາເປັນ 24 ບ້ານ, ພ້ອມທັງຈຳນວນສະມາຊິກ ແລະ ມູນຄ່າກອງທຶນອອມຊັບ VDF ທີ່ເພີ່ມຂຶ້ນຢ່າງຕໍ່ເນື່ອງ. ປັດຈຸບັນກອງທຶນອອມຊັບມີມູນຄ່າກວ່າ 33 ຕື້ກວ່າກີບ, ສະທ້ອນໃຫ້ເຫັນເຖິງຄວາມເຊື່ອໝັ້ນ ແລະ ການມີສ່ວນຮ່ວມຂອງສະມາຊິກ. ສະຫະກອນຍຶດໝັ້ນການດຳເນີນງານດ້ວຍຄວາມໂປ່ງໃສ, ມີຄວາມຍືນຍົງ ແລະ ສົ່ງເສີມການຮຽນຮູ້ດ້ານການເງິນໃຫ້ແກ່ສະມາຊິກ ເພື່ອໃຫ້ຊຸມຊົນສາມາດບໍລິຫານລາຍຮັບ ແລະ ສ້າງຄວາມໝັ້ນຄົງທາງເສດຖະກິດໄດ້ດີຂຶ້ນ. ໃນຕໍ່ໜ້າ, ສະຫະກອນສິນເຊື່ອ ແລະ ເງິນຝາກປະຢັດນາກາຍ ຈະສືບຕໍ່ຂະຫຍາຍການບໍລິການ, ພັດທະນາລະບົບການເງິນຂອງຊຸມຊົນ ແລະ ສ້າງໂອກາດໃຫ້ປະຊາຊົນເຂົ້າເຖິງການອອມ ແລະ ສິນເຊື່ອຢ່າງທົ່ວເຖິງ ພາຍໃຕ້ຄຳຂວັນທີ່ວ່າ ຊື່ສັດ, ໂປ່ງໃສ, ກ້າວໄປພ້ອມກັນ.